ໝູ່ຄະນະ ແລະກະຍາດໂຍມ ເພິ່ນກະໄດ້ອຸດສາຫະ ແລະກະໄດ້ຂົນຂວາຍເລື່ອງຕົ້ນໄມ້ມາປູກຢູ່ທີ່ວັດ. ຕອນເຊົ້າກໍໄປສັນຈັງຫັນຢູ່ເຮືອນເພິ່ນນັ້ນແຫຼະ ກໍໄດ້ລົມກັນເລື່ອງຕົ້ນໄມ້ ເພິ່ນກໍໄດ້ຊົງອະນຸເຄາະ ໂດຍການພາໄປຫາຕົ້ນໄມ້ປະເພດໄມ້ເປັນຮົ່ມ ປະເພດໄມ້ ຕົ້ນໄມ້ໃຫຍ່ ໄມ້ຍາງ ໄມ້ປະດູ່ຊັ້ນນະ ກໍໄດ້ມາປູກ ໄດ້ເອີ້ນວ່າສາມັກຄີກັນ ໃນການປູກຕົ້ນໄມ້ສາມັກຄີ ເພື່ອເປັນການຊົດເຊີຍໃນວັນທີ 1 ເດືອນ 6 ທີ່ຜ່ານມານະ. ສັງເກດຄອບຄົວນີ້ເປັນຄອບຄົວທີ່ມີໃຈບຸນ ເປັນຄອບຄົວ ຫຼືວ່າຕະກູນຊະ ຕະກູນສາຍບຸນ ເພິ່ນກໍພະຍາຍາມຂົນຂວາຍ ແລ້ວກໍພະຍາຍາມເຂົ້າຫາຄູບາອາຈານ ໃຫ້ເຂົ້າຫາທຳມະ ພະຍາຍາມມາສຶກສາຊີ້ນະ. ຕໍ່ໄປກໍອາດຈະເປັນຕະກູນສຳມາທິດຖິຊີ້ນະ. ມັນເປັນເຫດເປັນປັດໄຈເດ້. ຄັນເຮົາບໍ່ເຮັດຈັ່ງຊັ້ນ ຊີວິດມັນກະໝົດໄປຊື່ໆ ຊີວິດເຮົາກະຖິ້ມໄປຊື່ໆ ຈາກການທີ່ເຮົາມີລົມຫາຍໃຈ ຈາກການທີ່ເຮົາມີຊີວິດຈັ່ງຊີ້ ຄົ້ນຄວ້າຫາສິ່ງທີ່ເປັນປະໂຫຍດ ຄົ້ນຄວ້າຫາສິ່ງທີ່ໃຫ້ໃຈເຈົ້າຂອງໃຈດີໃຈສະບາຍຊະ. ບໍ່ແມ່ນວ່າຄົ້ນຄວ້າຫາແຕ່ແນວຢູ່ແນວກິນຢ່າງດຽວ. ຄັນຄົ້ນຄວ້າຫາແຕ່ຝ່າຍດຽວຊະ ທັງໂພຄະຊັບຊະ ໂດຍບໍ່ຄົ້ນຄວ້າທັງຫາອະລິຍະຊັບ ເພິ່ນວ່າຈະເລີນໄດ້ຢູ່ ຈະເລີນແຕ່ທາງໂລກ ຄືເຮົາຢູ່ໃນໂລກມີທຸກຢ່າງຄືໝູ່ຊັ້ນນະ. ໝູ່ມີຫຍັງກໍມີເບິດຄືໝູ່ຊັ້ນ ຄືຄວາມໝາຍວ່າຈະເລີນທາງໂລກ ແຕ່ວ່າທາງທຳບໍ່ໄດ້ມີ ອະລິຍະຊັບບໍ່ໄດ້ມີ ທານບໍ່ເຄີຍໃຫ້ ສິນບໍ່ເຄີຍຮັກສາ ພາວະນາບໍ່ເຄີຍເຮັດ ການເສຍສະຫຼະກໍບໍ່ເຄີຍເຮັດຫັ້ນນະ. ແມ້ແຕ່ຕົວຢ່າງວ່າຢູ່ບ້ານດຽວກັນ ບາງຄົນນະ ເຂົາເກັບເງິນລວມບໍ ຫຼືວ່າເພື່ອຈ່າຍສ່ວນລວມ ຈ່າຍແນວນັ້ນແນວນີ້ນະ ເພື່ອປະກອບສ່ວນຊ່ວຍສັງຄົມຈັ່ງຊັ້ນນະ ຊ່ວຍສ່ວນລວມ ບາງຄັ້ງກໍບໍ່ເຄີຍໃຫ້ ຕົວະວ່າບໍ່ມີ ທີ່ຈິງແລ້ວກໍມີຢູ່ຊັ້ນນະ. ມັນກໍຍາກຊະ ແມ້ເຮົາເປັນຈັ່ງຊັ້ນ ມັນກໍ ເຮົາບໍ່ແອບເຮັດຈັ່ງຊັ້ນ ເຮົາບໍ່ແອບເສຍສະຫຼະຊະ ມັນກໍລຳບາກ ໃນການທີ່ເຮົາສະແຫວງຫາອະລິຍະຊັບນະ. ຄັນເຮົາບໍ່ຈະເລີນທາງທຳນະ ມີແຕ່ຈະເລີນແຕ່ທາງໂລກຢ່າງດຽວນະ. ຄູບາອາຈານ ຫຼືວ່າພະພຸດທະເຈົ້າເພິ່ນວ່າ ການເປັນໂມຄະບຸລຸດຊັ້ນນະ ໂມຄະສະຕີ ເກີດມາເສຍຊາດເກີດຊື່ໆຊັ້ນນະ ເກີດມາຕາຍເປົ່າຊື່ໆ. ຄືຕາຍເປົ່າຫຍັງ ແບບມັນບໍ່ພັດທະນາຊີວິດຈິດໃຈເຈົ້າຂອງໃຫ້ມັນສູງຂຶ້ນກວ່າເກົ່າ ຈາກຄວາມຕະໜີ່ຂີ້ໜຽວ ຈາກຄວາມທີ່ເຄີຍໂກດ ເຄີຍໂລບ ເຄີຍຫຼົງໃນສິ່ງທີ່ເຈົ້າຂອງມີ ເຈົ້າຂອງເປັນຢູ່ຊັ້ນນະ ບໍ່ເຄີຍພັດທະນາໃຫ້ມັນດີຂຶ້ນກວ່າເກົ່າຊັ້ນນະ. ແບບຄັນເວົ້າພາສານະວ່າ ກິເລດຍັງເຕັມຄືເກົ່າຊັ້ນນະ. ກິເລດຍັງເຕັມຫົວໃຈຄືເກົ່າ ກິເລດຍັງ ເອີ້ນວ່າຍັງຂີ່ຄໍເຈົ້າຂອງຢູ່ຄືເກົ່າຈັ່ງຊັ້ນນະ. ະພຸດທະເຈົ້ານະ ໂມຄະບຸລຸດ ໂມຄະສະຕີຊັ້ນ ເພາະວ່າມັນຊິຕາຍຟຣີຊື່ໆນະ ເກີດມາຕາຍຫຼິ້ນຊື່ໆນະ ບໍ່ແມ່ນວ່າເກີດມາເພື່ອພັດທະນາຕົນເອງ ບໍ່ແມ່ນວ່າເກີດມາເພື່ອສະແຫວງຫາອະລິຍະຊັບ ບໍ່ວ່າເກີດມາເພື່ອສະແຫວງຄຸນງາມຄວາມດີຊັ້ນ. ມັນຊິເປັນແບບສະຕາຍແບບວ່າ ຄົນພວກເຮົານີ້ນະ ຄັນເຮົາບຸກຄົນທີ່ໃຊ້ສະຕິ ຈາກເລື່ອງໃຫຍ່ມັນກໍກາຍເປັນເລື່ອງນ້ອຍ ຫຼືວ່າຈາກເລື່ອງໃຫຍ່ກາຍເປັນເລື່ອງເລັກຈັ່ງຊີ້ນະ. ແຕ່ບຸກຄົນຕົງກັນຂ້າມ ຄົນທີ່ໃຊ້ອາລົມຈັ່ງຊີ້ນະ ຈາກເລື່ອງນ້ອຍມັນກໍຊິກາຍເປັນເລື່ອງໃຫຍ່ ເລື່ອງເລັກນີ້ນະ ມັນຊິກາຍເປັນເລື່ອງໃຫຍ່ນີ້. ຄົນໃຊ້ອາລົມ ອີ່ຫຍັງກໍໃຊ້ອາລົມ ຫງຸດຫງິດລຳຄານກໍໃຊ້ອາລົມ ບໍ່ພໍໃຈກໍໃຊ້ອາລົມ ໂກດກໍໃຊ້ອາລົມ ໂມໂຫກໍໃຊ້ອາລົມ ມີແຕ່ໃຊ້ອາລົມຢ່າງດຽວນະ. ອາລົມມັນກໍ ມັນມີຫຼາຍປະເພດ ອາລົມນະ. ຄັນເປັນຄົນປະເພດນີ້ ເພິ່ນວ່າ ໂອ້ ລຳບາກ ບຸກຄົນທີ່ໃຊ້ອາລົມຊີ້ນະ. ເພາະວ່າເຮົາອີ່ຫຍັງ ເພາະວ່າເຮົາບໍ່ເຄີຍສະແຫວງຫາອະລິຍະຊັບ ເຮົາບໍ່ເຄີຍຝຶກສະຕິ ເຮົາບໍ່ເຄີຍສ້າງສະຕິຊັ້ນນະ. ເຮົາມີຢູ່ດອກໂພຄະຊັບຊີ້ນະ ມີ ແຕ່ວ່າມີແບບວ່ານອນຢູ່ ເພິ່ນເວົ້າວ່ານອນຢູ່ຫ້ອງແອຢູ່ດອກ ເໝືອນນອນຢູ່ໃນນະລົກຊັ້ນນະ. ຂອງທີ່ມີຢູ່ກະຄືຕຽງກະນຸ້ມໆ ຫ້ອງຫຼູໆຫຼາໆຢູ່ ແຕ່ວ່າເໝືອນນອນໃນນະລົກ ນອນຢູ່ພະລາຊະວັງ ເໝືອນນອນຢູ່ໃນຂຸມໝໍ້ມໍລະດົກນະ. ຈັ່ງໃດຈັ່ງວ່າຊັ້ນ? ເອົ້າ ນອນຢູ່ຫ້ອງຫຼູຫຼາ ຫ້ອງແບບວ່າຄືຄົນລວຍເຂົານະ ທຳມະດາມັນກໍຕ້ອງນອນດີແຫຼະ ແຕ່ວ່າຈິດໃຈມັນຮ້ອນຮົນ ເພິ່ນກໍເລີຍວ່າເໝືອນນອນຢູ່ໃນໝໍ້ມໍລະດົກ. ຮ້ອນຮົນຈັ່ງໃດ? ຮ້ອນຮົນແຫຼະ ເພາະວ່າເຮົາບໍ່ເຄີຍ ແບບບໍ່ເຄີຍມີຄວາມສຸກທາງດ້ານອະລິຍະຊັບເລີຍນະ. ດຽວກໍວ່າ ໂອ້ຍ ມື້ອື່ນນີ້ກະວົນກະວາຍ ຄິດຫາຊິໄດ້ຫຍັງຢູ່ຫຍັງກິນ ຊິໄດ້ໄປຄ້າຂາຍຢູ່ບ່ອນໃດ ຊິມີຄວາມຈັ່ງຊັ້ນຈັ່ງຊີ້ ແບບມັນກັງວົນຢູ່ນະ. ບາງຄັ້ງກໍໄປຄ້າໄປຂາຍກໍຕິດໜີ້ຕິດສິນເຂົາ ຕິດໜີ້ຕິດສິນເຂົາ ເຂົາກໍມື້ໃດດຽວກັງວົນຢູ່ວ່າເຂົາຊິມາຍຶດເຮືອນເຈົ້າຂອງ ເຂົາຊິມາເອົາເຮືອນເຈົ້າຂອງ ເຂົາຊິມາຖາມໜີ້ ເຂົາຊິມາທວງໜີ້ນະ. ມັນເປັນຈັ່ງຊັ້ນຕະຫຼອດ ກັງວົນຢູ່ຕະຫຼອດນະ ຄິດຟຸ້ງຊ່ານ. ຄັນວ່າບໍ່ມີໜີ້ບໍ່ມີສິນ ກະເປັນທາດຂອງຄວາມໂລບຫັ້ນນະ ເປັນທາດ ຫຼືວ່າເປັນທາດຂອງການທີ່ ເປັນທາດຂອງນາຍຈ້າງຊະ ເປັນທາດຂອງນາຍທຶນ. ຕົວຢ່າງວ່າເຮົາໄປຢູ່ນຳບໍລິສັດນັ້ນບໍລິສັດນີ້ ກໍຢ່າງໜ້ອຍກໍຕ້ອງກັງວົນຫັ້ນແຫຼະ ກັງວົນວ່າ ວຽກເຮົາຄືເຮັດບໍ່ແລ້ວເດ້ມື້ນີ້ ວຽກງານມື້ອື່ນນີ້ຫົວໜ້າຊິວ່າຈັ່ງໃດເດ້ ວຽກງານທີ່ເຮັດມັນຍັງຄ້າງຢູ່ ຫຼືວ່າຊິໄປເຮັດວຽກຢູ່ບ່ອນໃດເດ້ມື້ອື່ນ ມັນມີຄວາມກັງວົນຢູ່ຊັ້ນນະ. ໂອ້ ມື້ອື່ນນັ້ນລູກໄຂ້ ຫຼືວ່າຄອບຄົວບໍ່ມີເງິນ ຊິຫາຢືມເງິນໃຜເດ້ມາອັນນັ້ນ ຫຼືວ່າເອົາເງິນມາໃຊ້ບໍລິຫານຈັ່ງຊັ້ນນະ. ມັນກໍມີຢູ່ໃນຫັ້ນແຫຼະ ຄວາມກັງວົນທີ່ວ່າເຮົາບໍ່ມີສະຕິຫັ້ນນະ. ບາດນັ້ນກໍມາລົງເອີຍນຳອັນນັ້ນແຫຼະ ບາດນີ້ນຳຄອບຄົວເຈົ້າຂອງເອງ ນຳສະມາຊິກຄອບຄົວ ບາງຄັ້ງກໍຫງຸດຫງິດແລ້ວບາດນີ້ ຫງຸດຫງິດຈັ່ງໃດ? ໂອ້ ເຈົ້າຫາເງິນ ເຈົ້າບໍ່ຫາຊ່ວຍຂ້ອຍ ເຈົ້າບໍ່ຊ່ວຍວຽກຊ່ວຍງານຂ້ອຍ ມັນກໍລຳຄານຢູ່ຫັ້ນແຫຼະ ແບບຄ້າຍໆຄືມັນຢູ່ແບບນະລົກຫັ້ນນະ ແຕ່ວ່າເຮືອນນັ້ນຫຼູຫຼາ ອີ່ຫຍັງກໍມີ ອີ່ຫຍັງກໍມີທຸກຢ່າງ ເພາະວ່າເຮົາບໍ່ເຄີຍມີທຳມະຄຸ້ມຄອງຊັ້ນນະ ບໍ່ຈັກວ່າ ຄວາມຢູ່ນຳກັນ ມີຄວາມຊື່ສັດຕໍ່ກັນ ກະຕັນຍູ ປະຢັດ ຂະຫຍັນ ຈັ່ງອົດທົນຈັ່ງຊີ້ນະ ບໍ່ມີສິ່ງເຫຼົ່ານີ້ ແລ້ວກໍບໍ່ມີຄວາມ ເມດຕາ ກະລຸນາ ມຸທິຕາ ອຸເບກຂານຳກັນ ຢູ່ນຳກັນ ຢູ່ສະໝານສາມັກຄີກັນ ຖືກຕ້ອງກັນ ປອງດອງກັນ ທຸກສິ່ງທຸກຢ່າງຕ້ອງອາລົມມາກ່ອນໂລດນະ. ເອີ້ນວ່າຄົນທີ່ໃຊ້ອາລົມນີ້ ຈາກເລື່ອງເລັກກາຍເປັນເລື່ອງໃຫຍ່ ມັນກໍໂວຍວາຍໄປແລ້ວ. ບາດນີ້ ໂອ້ ຈັກໜ້ອຍກໍມີຄວາມເດືອດຮ້ອນກັນຢູ່ໃນຄອບຄົວ ຢູ່ໃນຈັ່ງຊັ້ນຈັ່ງຊີ້ ເດືອດຮ້ອນຄອບຄົວເຈົ້າຂອງບໍ່ແລ້ວ ກໍຍັງໄປກໍ່ຄວາມເດືອດຮ້ອນຄົນຂ້າງເຮືອນແລ້ວ. ບາດນີ້ຊາວບ້ານເດືອດຮ້ອນໄປຕະຫຼອດເນຍ ໃຊ້ອາລົມເດ້ ມັນອາລົມໂຕຄວາມຫງຸດຫງິດລຳຄານໃຈ ຄວາມໂກດ ຄວາມບໍ່ພໍໃຈ ຫຼືວ່າຄວາມຮ້າຍໂມໂຫໂທໂສຈັ່ງຊີ້ນະ ມັນກໍຊິແຜ່ຜາດເຜົາໄປ ມັນກໍຊິໄໝ້ລາມໄປເລີຍ ເໝືອນເຊື້ອໄຟ ມັນບໍ່ອີ່ມດ້ວຍເຊື້ອເພີງຫັ້ນແຫຼະ ໄຟມັນກໍບໍ່ອີ່ມດ້ວຍເຊື້ອເພີງ ບໍ່ອີ່ມດ້ວຍຟືນ ບໍ່ອີ່ມດ້ວຍອັນນີ້ ມັນກໍລາມໄປເລີຍ. ມັນມີບ່ອນໃດມັນພໍລົງໄດ້ ມັນກໍລົງໄປ ມີບ່ອນໃດມັນພໍຮ້າຍໄດ້ ມັນກໍຮ້າຍໄປຊັ້ນນະ. ສຸດທ້າຍມັນກໍ ໂອ້ຍ ກໍ່ຄວາມເດືອດຮ້ອນໃຫ້ເຈົ້າຂອງເອງ. ອັນນີ້ອາລົມໂທໂສ ອາລົມໂມໂຫໂທໂສໄດ໋ນີ້. ບັດນີ້ອາລົມລາຄະອີກຄືກັນເດ້ ຄວາມໃຄ່ໃນກາມຈັ່ງຊີ້ ນອນຫ້ອງຫຼູໆຫຼາໆຢູ່ ນອນຫ້ອງດີໆຢູ່ ຢູ່ເຮືອນຄັກຢູ່ ແຕ່ວ່າສະແຫວງຫາແຕ່ກາມຈັ່ງຊີ້ນະ ກາມ ກິນແລ້ວ ກິນຜູ້ນີ້ ເລື່ອງ ຕົວຢ່າງສົມທຽບວ່າເລື່ອງບົນຕຽງຈັ່ງຊີ້ ຫຼືວ່າເລື່ອງຈັ່ງຊີ້ນະ ກິນຜູ້ນີ້ແລ້ວກໍທຳລາຍຈິດໃຈເຂົາ ບໍ່ພໍ ແລ້ວກໍຫາໃໝ່ ຫາໃໝ່ໄປເລື້ອຍໆ ຫາໃໝ່ໄປເລື້ອຍໆ ກໍເດືອດຮ້ອນໄປເລື້ອຍໆ ບັດນີ້ ເພາະວ່າເຮົາຈິດໃຈມັນເຊື້ອເພີງ ແຕ່ມັນກໍຊິລາມໄປຫາຜູ້ນີ້ ຈາກຜູ້ນີ້ ເບິດຜູ້ນີ້ໄປຫາຜູ້ນີ້ ຜູ້ນີ້ຕໍ່ໄປເລີຍຊັ້ນນະ. ແລ້ວກໍເມື່ອມັນເປັນຈັ່ງຊັ້ນ ຕ່າງຄົນຕ່າງ ຕົວຢ່າງວ່າໝໍກໍສະແຫວງຫາຈຸດມຸ່ງໝາຍອັນດຽວກັນ ຈຸດມຸ່ງໝາຍຜູ້ດຽວກັນ ຫຼືວ່າສົມທຽບຕົວຢ່າງວ່າ ໝໍກໍກໍສະແຫວງຫາຜູ້ນີ້ ຜູ້ຄໍ ບັດນີ້ໝໍກໍ ໝໍຂໍກໍສະແຫວງຫາອັນດຽວກັນ ໝໍກໍກໍສະແຫວງຫາຜູ້ຄໍອັນດຽວກັນ ຕ່າງຄົນຕ່າງມີເປົ້າໝາຍອັນດຽວກັນ ມາຈັ່ງໃດບັດນີ້ ກໍໄດ້ມາໃຊ້ຄວາມຮຸນແຮງແລ້ວບັດນີ້ ຜູ້ໃດເກັ່ງ ຜູ້ໃດມີກຳລັງດີ ຜູ້ໃດມີອາວຸດດີ ຜູ້ນັ້ນກໍເອົາໄປ ເບິດນີ້ກໍໄປຫາຜູ້ໃໝ່ອີກ. ບັດນີ້ຕໍ່ໄປ ບັດນີ້ມັນກໍຄວາມໂຊກດີ ມັນກໍຊິບໍ່ ເອີ້ນວ່າມັນກໍຊິບໍ່ໂຊກດີຕະຫຼອດຄົນເຮົາ ມັນກໍຊິບໍ່ໂຊກດີສະເໝີໄປ. ຕໍ່ໄປອາດເຂົາຈະມີກຳລັງເໜືອກວ່າເຮົາວ່າຊີ້ ເພິ່ນວ່າເໜືອຟ້າຍັງມີຟ້າ ເໜືອຊົ່ວຍັງມີດີຈັ່ງຊີ້ນະ. ເຂົາດີກວ່າ ເຂົາກໍອາດຈະທຳລາຍເຮົາ ຂັ້ນເຖິງຊີວິດນະ ໂທດຂອງມັນ ມັນບໍ່ຢຸດບໍ່ສິ້ນຈັກເທື່ອ. ບຸກຄົນທີ່ຈະເລີນດ້ວຍໂພຄະຊັບຈັ່ງຊີ້ນະ ແຕ່ວ່າບໍ່ເຂົ້າຫາທຳມະຊີ້ນະ ມັນມີຫຼາຍເຫດສະຖານະການຊັ້ນນະ. ສະນັ້ນເຮົາຈະເລີນດ້ວຍໂພຄະຊັບທາງໂລກ ທຸກສິ່ງທຸກຢ່າງເຮົາມີ ເຮົາກໍເອົາຈະເລີນທາງທຳນຳ. ເຮົາພໍເບຣກ ເຮົາກໍເບຣກ ພໍຢຸດ ເຮົາກໍຢຸດນະ ພິຈາລະນາວ່າ ທຸກສິ່ງທຸກຢ່າງມັນກໍບໍ່ໄດ້ດັ່ງໃຈເດ້ ທຸກສິ່ງທຸກຢ່າງມັນກໍບໍ່ເປັນຈັ່ງຊີ້ເດ້. ເມື່ອມັນບໍ່ໄດ້ດັ່ງໃຈ ເຮົາກໍພໍເບຣກເຈົ້າຂອງເອງ ມີສະຕິ ຈາກເລື່ອງໃຫຍ່ມັນກໍກາຍເປັນເລື່ອງນ້ອຍຊີ້ ຈາກເລື່ອງເລັກມັນກໍກາຍເປັນເລື່ອງ ຈາກເລື່ອງໃຫຍ່ມັນກໍກາຍເປັນເລື່ອງເລັກເລື່ອງນ້ອຍຊີ້ ມັນກໍອັນນັ້ນນະ ເພາະວ່າຄົນມີທຳນະ ທຳກໍຄືສະຕິຊີ້ ຄວາມຮູ້ສຶກຕົວທົ່ວພ້ອມຊີ້ນະ ສະຕິສຳປະຊັນຍະຊີ້ ເຮົາມີຈັ່ງຊີ້ນະ ມັນກະຮູ້ຈັກເບຣກ. ຄັນຄົນບໍ່ຮູ້ຈັກເບຣກ ກະເໝືອນລົດມັນບໍ່ມີເບຣກຫັ້ນແຫຼະ ມັນກະຕຳຫາຕຳຫາມໄປເລີຍ ຕຳຜູ້ນີ້ກະຕຳຜູ້ນັ້ນ ຕຳຜູ້ນັ້ນກະຕຳຜູ້ນີ້ ບັດສຸດທ້າຍມັນບໍ່ມີໝ່ອງຕຳ ມັນກະຕົກເຫວແລ້ວບັດນີ້ ມັນບໍ່ມີແນວຕຳ ຕົກເຫວກະຈັ່ງໃດບັດນີ້ ໂອ້ ສຸດທ້າຍໝຸ່ນເອົາຈ້ອຍ ຕົກທະເລ ຕົກມະຫາສະໝຸດໄປນະ ເອີ້ນວ່າລົດມັນບໍ່ມີເບຣກນະ. ສະນັ້ນ ຕ້ອງຈະເລີນດ້ວຍທັງທຳ ແລ້ວກໍຈະເລີນທັງໂລກນຳ ສຳຄັນເດ້ ທັງທຳນີ້ນະ. ສິ່ງທີ່ເຮົາມີ ແຕ່ເຮົາກໍໃຊ້ມັນເປັນສະບຽງ ເປັນຍານພາຫະນະ ແລ້ວກໍເພື່ອໃຊ້ສິ່ງເຫຼົ່ານັ້ນນະ ໂພຄະຊັບນະ ປ່ຽນເປັນ ເອີ້ນວ່າໃຫ້ມັນແປເປັນອະລິຍະຊັບຈັ່ງຊີ້ນະ. ຕົວຢ່າງວ່າເຮົາມີລົດຈັ່ງຊີ້ ເຮົາກໍພາມັນຂີ່ໄປວັດໄປວາ ຂີ່ມັນພາໄປທຳຄຸນງາມຄວາມດີ ຂີ່ໄປເສຍສະຫຼະ ຂີ່ໄປອຸປະຖົມອຸປະຖາກຄູບາອາຈານ ໃຊ້ມັນເປັນຈັ່ງຊັ້ນ. ອຸປະຖາກ ອຸປະຖົມອຸປະຖາກຄູບາອາຈານແລ້ວ ໃຊ້ທີ່ເປັນປະໂຫຍດແລ້ວ ກັບສ່ວນລວມ ມັນກະ ເຮົາເບິດວຽກຕົວນັ້ນ ເຮົາກໍມາໃຊ້ສ່ວນໂຕຊີ້ນະ ແນ່ ເອົາວຽກສ່ວນລວມແດ່ ຫຼືວ່າເອົາສັງຄົມແດ່ ເອົາອະລິຍະຊັບແດ່ ແລ້ວກໍມາວຽກສ່ວນໂຕແດ່ ເອົາໂພຄະຊັບແດ່ ມັນຈັ່ງຊິເຂົ້າກັນເດ້. ເພິ່ນວ່າການທຳງານກັບການປະຕິບັດທຳນີ້ ມັນຕ້ອງຄຽງຄູ່ກັນໄປຊັ້ນນະ. ການປະຕິບັດທຳ ຫຼືການທຳງານ ມັນກໍອັນໜຶ່ງອັນດຽວກັນຈັ່ງຊີ້ນະ. ເຮົາເຮັດຈັ່ງຊີ້ ການທຳງານ ເຮົາກໍມີສະຕິຢູ່ ລະນຶກຢູ່ ເຊັ່ນວ່າ ນ້ອມຫາຄຸນພະລັດຕະນະໄຕ ຄຸນພະພຸດ ພະທຳ ພະສົງ ຊີ້ ນັ່ງຫຼິ້ນຄອມຢູ່ ຫຼືວ່າພິມເອກະສານຢູ່ ຫຼືວ່າທຳງານອີ່ຫຍັງຕ່າງໆຢູ່ ເຮົາບໍ່ມີຄວາມກັງວົນໄປກັນປານໃດ ເຮົາຢູ່ກັບປັດຈຸບັນຈັ່ງຊີ້ນະ ເຮັດໄປ ແລ້ວໄປເບິ່ງເວລາ ຮອດແຕ່ເຊົ້າໝົດມື້ ມັນກໍຜ່ານໄປເປັນມື້ໜຶ່ງ ມື້ໜຶ່ງກໍຜ່ານໄປສອງມື້ ສາມມື້ ເດືອນໜຶ່ງ ໂດຍບໍ່ຄອງຖ້າວັນເວລາ ເຮັດໄປ. ເຮົາເຮັດໂດຍການມີສະຕິຊີ້ ສຳປະຊັນຍະຊີ້ ທຸກຢ່າງມັນຈະອອກມາ ມັນໂດຍ ມັນຊິ ຜົນມັນອອກມາ ມັນມີຄວາມລະອຽດຂຶ້ນ ມີຄວາມດີຂຶ້ນ ມີຄວາມຮອບຄອບຂຶ້ນ ແລ້ວກໍຜົນຂອງມັນກໍງາມຈັ່ງຊີ້ນະ. ສິ່ງທີ່ມີສະຕິຊີ້ນະ ເພິ່ນວ່າໃຫ້ເຮົາມີສະຕິ ມັນຄຽງຄູ່ກັນໄປຊີ້ນະ. ລະນຶກເຖິງພຸດໂທ ຫຼືວ່າທຳງານໄປ ເບິ່ງລົມຫາຍໃຈໄປນຳ ແບ່ງຄວາມຮູ້ສຶກ ນີ້ ເຮົາຄືເຄື່ອນໄຫວຮ່າງກາຍຈັ່ງຊີ້ ກໍໃຫ້ຮູ້ສຶກວ່າຊັ້ນນະ. ຕົວຢ່າງວ່າເຮົາທຳງານ ເວລາມານອນກໍນອນຫຼັບຄາພຸດໂທຈັ່ງຊີ້ ມັນກໍເໝືອນເຮົານອນຢູ່ໃນບົນສະຫວັນ ນອນຢູ່ໃນເຮືອນທີ່ຫຼູຫຼາ ເຮືອນ ນອນໃນພະລາຊະວັງ ມັນກໍເໝືອນນອນສິ່ງທີ່ຢູ່ໃນຄວາມສຸກ ໃນຄວາມຈະເລີນຈັ່ງຊີ້ນະ. ເໝືອນນອນຢູ່ໃນຂອງທີ່ບໍ່ແມ່ນນອນໃນນະລົກຫັ້ນນະ ຄືເວົ້າເບື້ອງຕົ້ນນະ ທີ່ຜ່ານໄປ ມັນນອນຄົນລະນອນຊັ້ນນະ. ເຮົາກໍມີຄວາມສຸກແຫຼະ ເພາະວ່າເຮົາກໍບໍ່ໄດ້ມີຄວາມກັງວົນອີ່ຫຍັງຊັ້ນນະ ເຮົາມີແຕ່ຢູ່ກັບຕົວເອງ ຢູ່ກັບການປະຕິບັດທຳຈັ່ງຊີ້ ຢູ່ກັບອານາປານະສະຕິຊີ້ນະ. ຄືເວົ້າເບື້ອງຕົ້ນ ເຮົາ ການທີ່ເຮົາມີສະຕິ ບຸກຄົນທີ່ໃຊ້ສະຕິຈາກເລື່ອງໃຫຍ່ມັນກໍກາຍເປັນເລື່ອງນ້ອຍຈັ່ງຊີ້ ບຸກຄົນທີ່ໃຊ້ອາລົມ ຈາກເລື່ອງນ້ອຍມັນກໍກາຍເປັນເລື່ອງໃຫຍ່ຈັ່ງຊີ້ນະ. ເຮົາຕ້ອງຈະເລີນຈັ່ງຊີ້ ມັນຈັ່ງແມ່ນ ທັງໂລກ ແລະ ທັງທຳຈັ່ງຊີ້ນະ. ບັດນີ້ຄືການປະຕິບັດທຳຈັ່ງຊີ້ນີ້ ສິນ ສະມາທິ ປັນຍາຂອງເຮົາຈັ່ງຊີ້ນະ. ບັດນີ້ເພາະວ່າເຮົາເອົາທັງທຳນຳເດ້ ເຊັ່ນວ່າທັງໂລກເຮົາກໍມີ ການປະກອບການງານຂອງເຮົາກໍມີ ກໍດີ ກໍພໍເປັນພໍໄປຢູ່ຊັ້ນນະ. ຫຼັງຈາກນັ້ນກໍເຮົາກໍມາທັງທຳນຳຈັ່ງຊີ້ ທັງທຳຄືສິນຊີ້ ເຮົາມີສິນ ເຮົາກໍ ໂອ້ ພໍໃຈໃນການປະຕິບັດຂອງເຮົາ ເຊັ່ນວ່າເຮົາສະມາທານເອົາໄປ ເວລາເຮົາຊິຢູ່ຊິນອນ ເຮົາກໍສະມາທານ ຢູ່ເຮືອນຢູ່ຊານ ເຮົາກໍປະຕິບັດໄປ ສະມາທານ. ສິ່ງທີ່ເຮົາສະມາທານນັ້ນ ຖ້າວ່າເຮົາຢູ່ຜູ້ດຽວ ບໍ່ຈຳເປັນຕ້ອງເວົ້າສຽງດັງກໍໄດ້ ນຶກໃນໃຈ ສະມາທານຂຶ້ນມາ ຊິປະຕິບັດ ຊິງົດເວັ້ນຂໍ້ນັ້ນຂໍ້ນັ້ນ ຊິເອົາສິນແປດ ຈັ່ງຊີ້ຈັ່ງຊີ້ ປະຕິບັດໄປ. ແຕ່ຄັນເຮົາຢູ່ສ່ວນຫຼາຍຊີ້ ເຮົາກໍສະມາທານ ເປັ່ງສຽງຊີ້. ເພາະວ່າເປັນຫຍັງຈຶ່ງເປັ່ງສຽງ? ເປັ່ງສຽງກໍຍ້ອນວ່າຢາກໃຫ້ໝູ່ໄດ້ຍິນນຳ ຢາກໃຫ້ໝູ່ໄດ້ຟັງນຳວ່າຂ້ອຍສະມາທານສິນເດີ ເຈົ້າກໍຮູ້ວ່າຂ້ອຍປະຕິບັດສິນຢູ່ ປະພຶດສິນຢູ່ ແຕ່ຊິຊວນຂ້ອຍໄປກິນເຫຼົ້າກໍບໍ່ໄດ້ອີກນະ. ບັດນີ້ຄົນທີ່ຊວນເຮົາກໍ ຜູ້ນີ້ມັນຮັກສາສິນຫ້າ ຜູ້ນີ້ມັນຮັກສາສິນແປດ ຈັ່ງຊີ້ນະ. ໂອ້ຍ ສິນແປດມັນມີຂໍ້ນັ້ນຂໍ້ນັ້ນ ເຂົາຮູ້ວ່າ ຄັນເຮົາພາມັນໄປ ຄັນເຮົາພາມັນໄປກິນເຫຼົ້າ ມັນກໍບໍ່ໄປດອກ ເພາະວ່າມັນສະມາທານສິນ ເພາະວ່າເຂົາກໍໄດ້ຍິນນຳ ຄົນທາງຂ້າງ ຫຼືວ່າຄົນອື່ນໆຫັ້ນນະ ເຂົາກໍບໍ່ກ້າຊວນເຮົາໄປຊີ້ນະ. ນີ້ມັນເປັນຜົນດີຂອງເຮົາ ສິ່ງທີ່ເຮົາສະມາທານໂດຍການເປັ່ງວາຈາ ເພາະວ່າເປັນຫຍັງຈຶ່ງສະມາທານເປັ່ງວາຈາ ກໍຍ້ອນເຫດຜົນນີ້ແຫຼະ ໃຫ້ຄົນອື່ນຮູ້ນຳວ່າເຮົາສະມາທານສິນຊັ້ນນະ ວ່າເຮົາມີຂໍ້ປະພຶດປະຕິບັດ ເວລາເຂົາຊິໄປທຳຊົ່ວ ເຂົາກໍບໍ່ກ້າຊວນເຮົາຊີ້ນະ. ນີ້ເຫດຜົນທີ່ວ່າໃຫ້ຄົນອື່ນໄດ້ຍິນ. ບັດນີ້ສິນຈັ່ງຊີ້ນະ ຄືການທີ່ເຮົາລະເວັ້ນຊີ້ນະ ສິນເປັນເຄື່ອງແຜດເຜົາກິເລດ ເລື່ອງກິເລດ ກິເລດນ້ອຍ ກິເລດນ້ອຍມັນກໍຄືກິເລດມັນອັນນີ້ແຫຼະ ມັນເອີ້ນວ່າປາຍກິເລດຫັ້ນນະ. ເຊັ່ນວ່າ ຄືການທີ່ບຽດບຽນສັດ ບຽດບຽນນັ້ນ ບຽດບຽນນີ້ຊີ້ນະ ຄືການຕົວະ ການດ່າ ການດື່ມຂອງມຶນເມົາຊີ້ນະ. ສະມາທິຊີ້ ຄືເປັນເຄື່ອງກຳຈັດກິເລດລະດັບກາງຈັ່ງຊີ້ນະ. ເຊັ່ນວ່າຄວາມຂີ້ກຽດຂີ້ຄ້ານ ນິວອນ ອີ່ຫຍັງຕ່າງໆ ຄວາມຟຸ້ງຊ່ານ ຫງຸດຫງິດລຳຄານ ຄວາມສົງໄສ ຫຼືວ່າຄວາມອັນນີ້ ການທີ່ນິວອນຫ້າຈັ່ງຊີ້ນະ ມັນກະເປັນສິ່ງທີ່ຕ້ອງມີຈັ່ງຊີ້ນະ ສະມາທິ ເພື່ອທີ່ກຳຈັດກິເລດດັ່ງກ່າວຊີ້ນະ. ບັດນີ້ຕົວປັນຍາຈັ່ງຊີ້ນະ ຕົວປັນຍານີ້ເພິ່ນວ່າເປັນເຄື່ອງກຳຈັດກິເລດ ກິເລດໃຫຍ່ ກິເລດທີ່ໂຕໂປມັນໂລດນະ ໂຕໂປໃຫຍ່ ໂຕໂປ ໂຕມັນທີ່ພາເຮົາວຽນວ່າຍຕາຍເກີດນັ້ນແຫຼະ. ໂຕອະນຸໄສ ຫຼືວ່າສັນດານເຮົາຫັ້ນແຫຼະ. ສັງເກດເບິ່ງພວກເຮົານີ້ນະ ມັນມາເກີດຍ້ອນສັນດານເດ້. ສັນດານຂອງແຕ່ລະຄົນ ຍ້ອນອະນຸໄສເກົ່າ ກິເລດເກົ່າ. ສິນເປັນເຄື່ອງກຳຈັດກິເລດຂັ້ນປາຍຊີ້ນະ ຂັ້ນນ້ອຍ ຂັ້ນຕ່ຳ. ສະມາທິເປັນເຄື່ອງກຳຈັດກິເລດລະດັບກາງຊີ້ນະ. ປັນຍາຊີ້ນີ້ ປັນຍາຂອງເຮົານີ້ເປັນເຄື່ອງກຳຈັດກິເລດຢ່າງໃຫຍ່ ຫຼືວ່າກິເລດສູງ ກິເລດທີ່ເປັນອະນຸໄສຂອງເຮົາຊີ້ນະ ທີ່ມັນພາເຮົາວຽນວ່າຍຕາຍເກີດເນຍ. ເບິ່ງອະນຸໄສຂອງແຕ່ລະຄົນ ຄວາມທີ່ວ່າບາງຄົນຈະລິດນີ້ນະ ບາງຄົນກະລາຄະຈະລິດ ບາງຄົນກະໂທສະຈະລິດ ບາງຄົນກະໂມຫະຈະລິດ ບາງຄົນກະວຸດທິຈະລິດ ບາງຄົນກະອີ່ຫຍັງ ຈະລິດຫຍັງຕ່າງໆນະ. ມັນນິໄສແບບ ໂອ້ ຂອງຄົນເຮົາສັນດານນະ ມັນຕ້ອງແກ້ດ້ວຍປັນຍາຈັ່ງຊີ້ ຕັດກະແສວ່າ ພິຈາລະນາຕົງສຸດໄຕລັກ ບໍ່ທ່ຽງ ບໍ່ແນ່ບໍ່ນອນ ຊຳລະຊຳແຫຼະມັນ ຢ່າງເກົ່າໆຫັ້ນນະ ອະນຸໄສທີ່ມັນພາເຮົາວຽນວ່າຍຕາຍເກີດນະ. ຂໍແຫບ ເອົ້າ ມື້ນີ້ກະຊິພາກທຳມະສ່ຳນີ້. ຢາກບອກວ່າຊີວິດທຸກຄົນຍ່ອມແປຜັນ, ສິ່ງສຳຄັນຢ່າປະໝາດ, ສິ່ງຜິດພາດຄືບົດຮຽນ, ສິ່ງພາກພຽນຍ່ອມມີຜົນ, ສິ່ງຊ່ວຍຕົນຄືປັນຍາ, ສິ່ງບູຊາຄືບຸນຄຸນ, ພາຄ້ຳຈູນຄືພໍ່ແມ່, ພາເສີມແກ້ຄືຄູບາອາຈານ, ສິ່ງເປັນມານຄືຄວາມຊົ່ວ, ພາເມົາມົວຄືຄວາມລຳບາກ, ພາກຽດຄ້ານຄືອະບາຍຍະມຸກ, ພາກຽດຄ້ານຄືອະບາຍຍະມຸກ, ພາໃຫ້ສຸກຄືທຳມະ, ຍັງບໍ່ເບິດພາລະຄືຍັງບໍ່ຕາຍ, ເລີກວຸ່ນວາຍຄືໄດ້ພະນິບພານ ໂດຍຄຸນພຸດທະ, ຈົ່ງຊະນະຄວາມຂັດຂ້ອງໂດຍຄຸນພະທຳອັນເຮືອງຮອງ, ຈົ່ງຊະນະໝູ່ສັດຕູມານໂດຍຄຸນພະອະລິຍະສົງ. ຂໍໃຫ້ທຸກທ່ານເປັນສຸກທຸກສະຖານ, ອັນຕະລາຍໃດໆກໍຈົ່ງແຜ່ວຜ່ານ, ເຖິງມັກຜົນນິບພານທຸກຕົນທຸກຄົນກໍຂ້າເຖີ ສາທຸ ສາທຸ.